ສະບາຍດີຕອນເຊົ້າເນາະ, ມື້ນີ້ເຮົາຢູ່ໃນວັດບ້ານຜາຕັ້ງ ເມືອງວັງວຽງ ແຂວງວຽງຈັນ. ດຽວເຮົາຊິພາເລາະຊົມບັນຍາກາດໃນວັດເຮົາເນາະ, ຊິພາເລາະແລກໆ ສະຖານທີ່ ບ່ອນແລກໆ ກໍຄືຊິມ. ຊິມນີ້ຈະເປັນບ່ອນລົງອຸໂບສົດຂອງຄູບາອາຈານ. ງາມເດ້ ລວດລາຍເພິ່ນເຮັດ. ຊິພາໄປເລາະຂ້າງໆໃຫ້ເບິ່ງ. ນີ້ກໍຈະເປັນບ່ອນຊຽງສີ ຜູ້ຊຽງສີ ແລ້ວກໍບ່ອນບູຊາພະເນາະ, ໄຫວ້ພະ ກາບພະຢູ່ນີ້ໄດ້ ສຳລັບນັກທ່ອງທ່ຽວ ຫຼືວ່າຕ່າງຊາດເຂົາເຈົ້າມາ. ພາມາເລາະເບິ່ງຊິມ. ນີ້ເປັນລາຍຊື່ສຳລັບເຈົ້າພາບ ເຈົ້າພາບອັນນັ້ນ ເຈົ້າພາບດອກໄຟ. ເລາະຊົມບັນຍາກາດ. ນີ້ຈະເປັນດ້ານຂ້າງເດີ ດ້ານຂ້າງຂອງຫຼັງຊິມ. ບັນຍາກາດລວດລາຍງາມເພິ່ນເຮັດ ສະໄຕແບບລາວສະໄໝກ່ອນນັ້ນ ລວດລາຍ. ແລ້ວກະຫ້ອງນ້ຳ ຫາກະສ້ອມແປງ ຖືວ່າຍັງບໍ່ທັນໄດ້ເສັດເນາະ, ຫາກະແລ້ວປະມານ 90 ເປີເຊັນນີ້ ຍັງເຫຼືອແຕ່ທາງໃນ ແລ້ວກະໂຖສ້ວມ ຍັງທັນໄດ້ແປງ. ອີກປະມານ 10 ເປີເຊັນກໍຊິໄດ້ໃຊ້ແຫຼະ. ນີ້ຈະເປັນຫຼັງຊິມເນາະ, ຖືວ່າຫຼາຍປີແລ້ວ ຈົນຫຼອກອອກແລ້ວປູນນີ້ ປູນຖະຫຼອກອອກແລ້ວ. ວັດນີ້ກໍສ້າງມາດົນແລ້ວນະ ຫຼາຍປີແລ້ວ, ກະບໍ່ແປກດອກທີ່ມັນຖະຫຼອກອອກມາໝຸ່ນແລ້ວເນາະ. ເຮົາຊິບໍ່ໄປແກະງັດຫຍັງ. ບັນຍາກາດຕອນເຊົ້າກໍເຢັນໆໜ້ອຍໜຶ່ງພີ່ນ້ອງ. ວັດນີ້ກໍຈະຕິດ ບໍ່ແມ່ນຕິດກັບພູເຂົາເດີ ມັນຈະສູງກວ່າໝູ່ບ້ານໜ້ອຍໜຶ່ງ ແລ້ວກໍຊິເຫັນວິວພູເຂົາແບບນັ້ນ. ຈັກໜ້ອຍເຮົາຊິຂຶ້ນໄປຖ່າຍໃຫ້ເບິ່ງຢູ່ຫໍກອງ. ຕອນນີ້ເຮົາຖ່າຍຊິມໃຫ້ເບິ່ງກ່ອນ. ລວດລາຍເນາະ ເປັນ ອັນນີ້ບໍ່ເຂົ້າໃຈຄວາມໝາຍກັນຈັກອີ່ຫຍັງ. ງາມໆ ແຕ່ກະເພິ່ນສ້າງມາດົນແລ້ວເນາະ ກະຊິເປື້ອນໆໜ້ອຍໜຶ່ງນີ້. ວັດມັນຢູ່ຕິດກັບຫົນທາງໃຫຍ່ ເວລາລົດໃຫຍ່ແລ່ນຂີ້ຝຸ່ນກໍຊິປິວມາ. ເອົາ ດຽວຊິພາໄປເລາະອັນຫໍກອງໃຫ້ເບິ່ງ. ກ່ອນເຮົາຊິຂຶ້ນໄປເບິ່ງຊົມບັນຍາກາດຢູ່ເທິງແລ້ວ ພາມາຊົມທາງລຸ່ມກ່ອນ. ອັນນີ້ກໍຈະເປັນທາງເຂົ້າຂອງວັດເນາະ. ຊິເຫັນວິວພູເຂົາງາມໆແບບນີ້ເລີຍເນາະ. ນີ້ກຸຕິ ແລ້ວກໍສາລາໃຫຍ່. ດຽວຊິພາຂຶ້ນໄປຊົມບັນຍາກາດຢູ່ເທິງຫໍກອງພຸ້ນ ຢູ່ເທິງ. ຂຶ້ນຍາກໆເດີ ສ່ວນຫຼາຍໃນວັດນີ້ຈະຊິມີແຕ່ ແຕ່ລະມື້ຊິເຫັນແຕ່ຕ່າງປະເທດ ເຈົ້າມາທ່ຽວເນາະ, ເຂົາມັກແບບມາເບິ່ງສິລະປະໃນວັດ. ສ່ວນຫຼາຍແຕ່ລະມື້ປະມານຫົກເຈັດຄົນພຸ້ນແຫຼະ ເຂົາເຈົ້າມາ. ກໍຊິເຫັນແຕ່ຊ່ວງແລງໆດອກ, ກາງເວັນນີ້ບໍ່ຄ່ອຍມີປານໃດ. ຕອນແລງໆເຂົາເຈົ້າຊິມາ. ນີ້ຊົມບັນຍາກາດເທິງໆກັນເນາະ. ນີ້ກໍຈະເປັນວິວບັນຍາກາດບ້ານຜາຕັ້ງ ເມືອງວັງວຽງ ແຂວງວຽງຈັນ. ງາມພີ່ນ້ອງ ບ້ານເພິ່ນ ມີແຕ່ພູຜາ ຜາ ມີທີ່ພູມີທີ່ຜາເນາະ ແຖວບ້ານເພິ່ນ. ໂອ້ ງາມ. ນີ້ຈະເປັນບັນຍາກາດຢູ່ເທິງຫໍກອງເນາະ. ນີ້ວັດທາງລຸ່ມ ຕົວເຮົາຣີວິວແມ່ນມື້ກີ້ນີ້ ທາງລຸ່ມຊິມ. ວັດທີ່ຕິດພູເຂົາ. ນີ້ຈະເປັນສາລາໃຫຍ່ເດີ ສາລາໃຫຍ່ວັນໃສ່ຕັກບາດມື້ວັນສິນ ບ່ອນສັນເຂົ້າຕອນເຊົ້າຕອນເພນ ຢູ່ນີ້ເບິດເນາະ. ວັດບໍ່ໄດ້ກວ້າງປານໃດ ກໍເລີຍສ້າງມີແຕ່ບ່ອນດຽວ. ຈະເລີນພອນອອກຕົນຍາດໂຍມເນາະ. ອັນນີ້ກໍວິວບ້ານຜາຕັ້ງ ວັດໂພໄຊຄຳ ເບິ່ງທຳມະຊາດ ໂອ້ຍ ສວຍສົດງົດງາມເລີຍ. ພູຫີນ ທາງເບື້ອງພຸ້ນກະມີຫ້ວຍ ນ້ຳລຳທານ. ໂອ້ ທຳມະຊາດແຕ່ວ່າງາມດີພີ່ນ້ອງ. ຜູ້ໃດຫຼືວ່າມີໂອກາດຢາກມາທ່ຽວມາຊົມ ຫຼືວ່າພັກວຽກພັກງານກະມາໄດ້. ຖືວ່າອາກາດດີເດ້ ບ້ານເພິ່ນອາກາດດີ. ອາດຕະມາພາບກະມາພັກໄດ້ 5-6 ເດືອນແລ້ວ ຕິດໃຈ ບໍ່ຢາກກັບເລີຍ. ຄືວ່າບັນຍາກາດດີຫຼາຍ. ບັນຍາກາດນີ້ຖືວ່າເປັນສິ່ງສຳຄັນເດ້. ສະຖານທີ່ ສິ່ງແວດລ້ອມນີ້ ຖືວ່າເປັນທີ່ບຳບັດຈິດບຳບັດໃຈເຮົາ ຜ່ອນຄາຍຄຽດ ຫຼືວ່າອາລົມເຮົາຫຍັງຕ່າງໆ ຊ່ວຍໄດ້ເດ້ ທຳມະຊາດນີ້. ຜູ້ໃດມີເວລາມີໂອກາດກໍລອງມາເບິ່ງ ມາສຳຜັດ ມາເບິ່ງຕົວຈິງເນາະ. ເອົາສ່ຳນີ້ແຫຼະ.